ສຳລັບການນຳໃຊ້ ແລະ ການລາຍງານເປັນພາສາອັງກິດເນາະ, ໂປຣແກຣມໄດ້ອອກແບບໃຫ້ລາຍງານໄດ້ເປັນສອງພາສາເນາະ, ເຊິ່ງວ່າການໃຊ້ງານກໍສາມາດໃຊ້ງານໄດ້ເປັນສອງພາສາເຊັ່ນກັນ, ກໍຄືພາສາລາວ ແລະ ພາສາອັງກິດເນາະ. ສະນັ້ນ ເວລາທີ່ຕ້ອງການເບິ່ງເອກະສານລາຍງານໃຫ້ເປັນພາສາອັງກິດເນາະ, ນັ້ນກໍໝາຍຄວາມວ່າທ່ານຕ້ອງປ່ຽນການນຳໃຊ້ນັ້ນໃຫ້ເປັນພາສາອັງກິດເສຍກ່ອນ, ແລ້ວຈຶ່ງເຂົ້າມາເບິ່ງເອກະສານລາຍງານຕ່າງໆນີ້ເນາະ, ທ່ານກໍຈະໄດ້ເອກະສານດັ່ງກ່າວນັ້ນເປັນພາສາອັງກິດເນາະ. ວິທີການເນາະ, ທ່ານຄລິກທີ່ຈັດການລະບົບ ແລ້ວເລື່ອນເມົາສ໌ລົງມາທີ່ຄຳສັ່ງພາສາ ແລະ ກໍເລືອກທີ່ພາສາອັງກິດເນາະ. ທ່ານກໍຈະເຫັນວ່າໂປຣແກຣມຈະທຳການປ່ຽນເມນູການໃຊ້ງານຕ່າງໆໃຫ້ເປັນພາສາອັງກິດໃຫ້ໂດຍອັດຕະໂນມັດເນາະ. ພຽງເທົ່ານີ້ທ່ານກໍສາມາດນຳໃຊ້ເປັນພາສາອັງກິດເນາະ ແລະ ກໍສາມາດໄປເບິ່ງເອກະສານລາຍງານທີ່ເປັນພາສາອັງກິດໄດ້ເຊັ່ນດຽວກັນເນາະ. ພຽງເທົ່ານີ້ທ່ານກໍມີໂປຣແກຣມທີ່ສາມາດນຳໃຊ້ງານໄດ້ເປັນສອງພາສາ ແລະ ເຮັດຣີພອດໄດ້ເປັນສອງພາສາ.